ບາຍດີ, ຂ້າພະເຈົ້າຊື່ ເສັງ ທໍ ສາຂາຄູຟີຊິກສາດປີ 2. ມື້ນີ້ຊິມາແນະນຳກ່ຽວກັບການຊອກຫາຂໍ້ມູນ ຫຼືວ່າເຮັດວິດີໂອເບື້ອງຫຼັງຂອງຫົວຂໍ້ທີ່ວ່າໂຄງສ້າງຂອງດາວສຸກ. ເຊິ່ງວິທີການນັ້ນຈະເປັນແນວໃດ ເຮົາໄປຕິດຕາມກັນເບິ່ງເລີຍ. ນີ້ກໍເປັນວິທີການເຮົາຊອກຫາຂໍ້ມູນເນາະ, ເຮົາຈະໄປເຂົ້າ Google ແບບວ່າຊື່ຫົວຂໍ້ຂອງເຮົາແມ່ນແນວໃດ ເຮົາກໍພິມໄປ ໂຄງສ້າງຂອງດາວສຸກ. ແລ້ວກໍຈະມີຂໍ້ມູນຫຼາຍໆອັນ, ເຮົາສາມາດເລືອກເຂົ້າແຕ່ລະອັນ. ຖ້າວ່າເປັນຂໍ້ມູນທີ່ເຮົາຕ້ອງການ, ເຮົາສາມາດກັອບລິ້ງ, ເຮົາສາມາດຄັດລອກລິ້ງວ່າກັອບລິ້ງ ເອົາມາວາງໃສ່ໂນດ, ວາງໃສ່ໂນດເພື່ອວ່າເຮົາຈະໄດ້ມາກົດຄືນ ຫຼືວ່າມາຊອກຫາເບິ່ງຂໍ້ມູນຄືນ. ແຕ່ວ່າຂໍ້ມູນຫຼາຍອັນ ເຮົາຈະຊອກຈາກຫຼາຍໆແຫຼ່ງທີ່ເຮົາຕ້ອງການ. ຖ້າເຮົາຢາກໄດ້ຮູບພາບ ເຮົາກໍສາມາດບັນທຶກເອົາຮູບພາບໄດ້. ຖ້າເປັນຮູບພາບທີ່ເຮົາຕ້ອງການ ເຮົາສາມາດກົດບັນທຶກໄດ້. ແລ້ວນີ້ກໍເປັນເວັບຂອງນາຊາ, ມັນເປັນຂໍ້ມູນທີ່ເຮົາສາມາດໄປນຳສະເໜີຕໍ່ໄດ້ ເພາະວ່າເປັນຂໍ້ມູນຈາກນາຊາ. ຖ້າເປັນຂໍ້ມູນທີ່ເຮົາສົນໃຈ ເຮົາສາມາດກັອບລິ້ງໄປວາງໃສ່ໂນດ ເພື່ອສະດວກໃນການມາຊອກຫາຄືນໃໝ່. ຖ້າເຮົາຢາກປ່ຽນເປັນພາສາອັງກິດ ແບບວ່າເຮົາຢາກໃຊ້ຄວາມໝັ້ນໃຈຕື່ມ ເຮົາກໍເສີດເປັນພາສາອັງກິດ. ນີ້ຈະເປັນຂໍ້ມູນພາສາອັງກິດເນາະ. ແລ້ວເຮົາກໍເຂົ້າກົດຕົວທຳອິດເລີຍ. ຖ້າວ່າເຮົາສົນໃຈ ແບບວ່າເປັນຂໍ້ມູນທີ່ໜ້າສົນໃຈ ເຮົາກໍສາມາດກັອບເອົາລິ້ງ. ຫຼືຖ້າເຮົາບໍ່ເຂົ້າໃຈວ່າມັນແປວ່າຫຍັງ ເຮົາສາມາດກັອບປີ້ ຄັດລອກເປັນພາສາອັງກິດ ມາແປ ມາວາງໃສ່ Google Translate. ແລ້ວເຮົາຈະໄດ້ຄຳແປເປັນພາສາໄທ. ຖ້າມັນຕົງກັບພາສາໄທ ກໍສະແດງວ່າເຂົາເອົາມາຈາກພາສາອັງກິດຄືດຽວ. ເຮົາສາມາດຕິດດາວໃສ່ເນາະ ເພາະວ່າເຮົາຊິມາໄດ້ເບິ່ງຄືນເພື່ອຄວາມສະດວກ. ອັນນີ້ເຮົາມາຊອກຫາຮູບພາບເນາະ, ຮູບພາບທີ່ວ່າເຮົາຕ້ອງການກ່ຽວກັບບົດເຮົາ, ເຮົາສາມາດບັນທຶກເອົາຮູບພາບໄດ້ ຫຼືວ່າແຄປໜ້າຈໍກໍໄດ້. ຖ້າເຮົາຊິເອົາຮູບນີ້ ເຮົາສາມາດກົດບັນທຶກໄດ້ເລີຍ. ທີ່ຜ່ານໄປນັ້ນແມ່ນການຊອກຂໍ້ມູນຈາກ Google. ຫຼັງຈາກນັ້ນ ເຮົາກໍໄປຊອກຈາກ YouTube ກໍໄດ້, ເຊິ່ງວິທີການໄປຊອກຫານັ້ນເປັນແນວໃດນັ້ນ ເຮົາໄປຕິດຕາມກັນເລີຍ. ນີ້ເປັນການໄປຊອກຫາວິດີໂອຈາກ YouTube ເນາະ ຫຼືວ່າຊອກຫາແຫຼ່ງຂໍ້ມູນຈາກ YouTube. ເຮົາສາມາດເສີດເປັນພາສາອັງກິດ ຫຼືວ່າພາສາໄທກໍໄດ້. ເຮົາກໍຄລິກເບິ່ງວິດີໂອທີ່ເຮົາຕ້ອງການກ່ຽວກັບຫົວຂໍ້ຂອງເຮົາ. Venus is known for its exceptional brightness in the night sky. ຫຼືວ່າເຮົາຈະຊອກວິດີໂອອື່ນເພື່ອໃຫ້ເຂົ້າກັບຫົວຂໍ້ຂອງເຮົາ. ເຮົາກໍມາເສີດວ່າຄຳວ່າ orbit, orbit ໝາຍເຖິງການໂຄຈອນຂອງດາວສຸກເນາະ, ເພາະວ່າການໂຄຈອນຂອງດາວສຸກມັນກ່ຽວຂ້ອງກັບຫົວຂໍ້ຂອງເຮົາ. ເບິ່ງວິດີໂອໃດທີ່ເຂົ້າກັບຫົວຂໍ້ ເຮົາສາມາດເລືອກໄດ້ເລີຍ. ຖ້າວ່າມີພາສາອັງກິດເນາະ ຫຼືວ່າພາສາໄທ, ຖ້າເປັນພາສາໄທເຮົາຄວນຈະລຶບອອກ, ຖ້າເປັນພາສາອັງກິດເຮົາຈະເວົ້າຕາມພາສາອັງກິດ ຫຼືວ່າບໍ່ເວົ້າກໍໄດ້. ແລ້ວກໍເຮົາສາມາດບັນທຶກເອົາວິດີໂອນັ້ນເພື່ອໄປຕັດຕໍ່ວິດີໂອຂອງເຮົາ. ບັດນີ້ເຮົາກໍມາເຂົ້າໂປຣແກຣມຕັດຕໍ່ວິດີໂອ ກໍຄື iMovie. ເລືອກວິດີໂອ, ເລືອກຮູບພາບ, ຕັດຕໍ່ວິດີໂອ. ນີ້ກໍເປັນຮູບພາບທີ່ເຮົາຈະນຳມາຕໍ່ເປັນວິດີໂອເນາະ. ເຮົາກໍກົດໝາຍຖືກໃສ່ ໂອເຄ ລະມັນກໍເປັນພາບເຄື່ອນໄຫວຄ້າຍຄືກັບວິດີໂອທີ່ເຮົາຖ່າຍເນາະ. ຜ່ານ ຜ່ານໄປດ້ານໜຶ່ງການຊອກຫາຂໍ້ມູນເນາະ. ຂັ້ນຕອນຕໍ່ໄປຈະເປັນຂັ້ນຕອນທີ່ສຳຄັນເນາະ, ຈະເປັນການອັດສຽງ. ເຊິ່ງຕອນເຮົາອັດສຽງນັ້ນ ເຮົາຕ້ອງເບິ່ງສະພາບແວດລ້ອມອ້ອມຂ້າງຂອງເຮົາວ່າຈະເປັນພັດລົມຫຼືບໍ່, ວ່າເປັນແສງຈາກພາຍນອກ ຫຼືວ່າສຽງລົບກວນຈາກຄົນອື່ນ ຫຼືວ່າເຮົາຄວນໄປຊອກຫາຫ້ອງທີ່ແບບວ່າປາສະຈາກສຽງລົບກວນ. ເຊິ່ງວິທີອັດສຽງຂອງຂ້າພະເຈົ້ານັ້ນຈະເປັນແນວໃດ ເຮົາໄປຕິດຕາມກັນເລີຍ. ໂຕນີ້ເນາະ ເຖິງຂັ້ນຕອນການອັດສຽງ ເປັນຂັ້ນຕອນທີ່ສຳຄັນເນາະ ວ່າເຮົາຕັດຕໍ່ວິດີໂອແລ້ວ ລະເຮົາກໍມາອັດສຽງ. ເຮົາມາເຂົ້າມາໃສ່ວິດີໂອຂອງເຮົາແລ້ວເນາະ. ເຮົາກໍເຂົ້າໄປທີ່ໝາຍບວກ ແລະ ການພາກສຽງ ແລ້ວມັນກໍເດ້ງອອກໜ້າຈໍມາເປັນແບບນີ້ເນາະ. ເຮົາສາມາດກົດເຂົ້າທີ່ອັດ ແລະ ອັດໄດ້ເລີຍ. ຈາກນັ້ນເຮົາກໍພາກສຽງທີ່ເຮົາກຳນົດມາໄດ້ເນາະ ຫຼືວ່າຂໍ້ມູນເຮົາມາ ເຮົາກໍພາກໄປຕາມເນື້ອໃນທີ່ເຮົາກຳນົດມາເນາະ. ຖ້າວ່າເຮົາຢາກຢຸດ ເຮົາກໍສາມາດກົດຢຸດໄດ້ເນາະ. ຫຼັງຈາກນັ້ນເນາະ ຖ້າເຮົາກວດສອບສຽງຂອງເຮົາໂອເຄແລ້ວ ເຮົາກໍສາມາດກົດຍອມຮັບ. ຖ້າວ່າເຮົາຢາກພາກສຽງຕື່ມ ຫຼື ອັດສຽງຕື່ມ ເຮົາກໍສາມາດເຂົ້າໄປທີ່ໝາຍບວກເນາະ ແລ້ວກໍອັດສຽງ. ຫຼັງຈາກເຮົາອັດສຽງໝົດແລ້ວເນາະ ເຮົາກໍກົດຢຸດໄດ້ ແລະ ຫຼັງຈາກນັ້ນກໍມາກວດຄືນສຽງທີ່ເຮົາອັດໄປນັ້ນ ຖ້າມັນຖືກບໍ່ ຖ້າບໍ່ຖືກ ເຮົາສາມາດອັດຊ້ຳໄດ້. ຫຼັງຈາກເຮົາອັດແລ້ວ ແລ້ວເຮົາກະກົດຢຸດໄດ້ ແລ້ວຫຼັງຈາກນັ້ນເຮົາກໍສາມາດໄປອັດຕໍ່ໆ ໄປພາກສຽງຕໍ່ໆ ຈົນໝົດວິດີໂອຂອງເຮົາເນາະ. ວິດີໂອນັ້ນເຮົາກໍຕັດຕໍ່ໄປສຳເລັດແລ້ວ. ຈຸດປະສົງຂອງການເຮັດຄລິບນີ້ເພື່ອແຊປະສົບການ ຫຼືວ່າແຊຄວາມຮູ້ກ່ຽວກັບວິທີການຂອງຂ້າພະເຈົ້າ ວ່າວິທີການຂອງຂ້າພະເຈົ້າເປັນການຕັດຕໍ່ວິດີໂອແນວໃດ. ຖ້າວ່າໃຜມີໄອເດຍ ຫຼືວ່າຄວາມຮູ້ກ່ຽວກັບການຕັດຕໍ່ວິດີໂອ ສາມາດແຊນຳກັນ ແລະ ຖ້າວ່າມີບັນຫາໃດຂໍ້ກໍຄອມເມັນໃຕ້ຄລິບນີ້ໄດ້. ທ້າຍນີ້ກໍຂໍສະບາຍດີທຸກໆທ່ານທີ່ຕິດຕາມ ແລະ ຮັບຟັງຮັບຊົມວິດີໂອເນາະ. ຂໍຂອບໃຈ.